ສະບາຍດີແຟນຄລັບ, ເຮົາຈະໃຫ້ແຟນຄລັບມາຮັບຊົມຄລິບທີ່ໜ້າສົນໃຈ, ປະຫວັດຄວາມເປັນມາ, ໂດຍສະເພາະແມ່ນສອງຊາດລາວຫວຽດນາມໄດ້ຮ່ວມແຮງຮ່ວມໃຈຮ່ວມມືກັນ ເພື່ອຕໍ່ສູ້ໃນສະໄໝສົງຄາມໃນປີ 1971 ໄດ້ຕໍ່ສູ້ກັບຈັກກະພັດອາເມລິກາໃນສະໄໝນັ້ນ. ຖືວ່າການຕໍ່ສູ້ກໍສູ້ກັນຢ່າງດຸເດືອດ. ສອງຊາດລາວຫວຽດນາມກໍສາມາດຊະນະເສັ້ນທາງເລກ 9 ເຊິ່ງເປັນເສັ້ນທາງທີ່ມີຄວາມໝາຍຄວາມສຳຄັນ, ເປັນເສັ້ນຍຸດທະສາດ ຫຼືວ່າເສັ້ນທາງໂຮຈິມິນ. ຢູ່ໃນນັ້ນກໍມີຫຼາຍສິ່ງຫຼາຍຢ່າງທີ່ໜ້າສົນໃຈໃນປະຫວັດຄວາມເປັນມາ, ແລ້ວກໍເຫັນໄດ້ວ່າການຮ່ວມແຮງຮ່ວມໃຈກໍເປັນສິ່ງໜຶ່ງທີ່ຈະສາມາດຕໍ່ສູ້ໄດ້ໃນອະດີດຈົນຮອດປັດຈຸບັນ. ກໍຖືວ່າອັນນີ້ກໍເປັນ significant change ອັນໜຶ່ງໃຫ້ແກ່ກັບຄົນເຮົາ. ຖ້າວ່າມີຄວາມສາມັກຄີ, ມີຄວາມຮັກແພງກັນ, ມີຄວາມຮ່ວມໄມ້ຮ່ວມມືກັນ, ຖືວ່າທຸກຢ່າງກໍສາມາດຮັບໄຊຊະນະ ຫຼືວ່າສາມາດຕໍ່ສູ້ໄດ້. ຖືວ່າອັນນີ້ກໍໃຫ້ເຫັນມຸມມອງໜຶ່ງໃນຊ່ວງສົງຄາມລະຫວ່າງໃນຍຸກນັ້ນ. ເຫັນໄດ້ວ່າສອງຊາດລາວຫວຽດນາມກໍຕໍ່ສູ້ກູ້ຊາດ ຫຼືວ່າຕໍ່ສູ້ໄດ້ຢ່າງສຳເລັດ ແລະ ຫໍພິພິທະພັນນີ້ແມ່ນຢູ່ເມືອງນອງ ແຂວງສະຫວັນນະເຂດ ເຊິ່ງເປັນຫໍພິພິທະພັນໜຶ່ງທີ່ມີຄວາມສຳຄັນ. ຖ້າໃຜໄດ້ໄປກໍໄປແວ່ເບິ່ງເນາະ, ມີມູນເຊື້ອ ແລະ ມີຮູບພາບສະແດງເຖິງປະຫວັດຄວາມເປັນມາໃນການຕໍ່ສູ້ກູ້ຊາດສອງປະເທດ. ຖືວ່າລາວ ແລະ ຫວຽດນາມແມ່ນມີຄວາມຕໍ່ສູ້ຮ່ວມກັນມາຕັ້ງແຕ່ໃນສະໄໝສົງຄາມຈົນຮອດປັດຈຸບັນ ກໍສືບຕໍ່ກັນຊ່ວຍເຫຼືອພັດທະນາຮ່ວມກັນ. ສະນັ້ນ ອັນນີ້ກໍເປັນກິດຈະກຳດີໆອັນໜຶ່ງທີ່ເຮົາຈະໄດ້ເຫັນເວລາເຂົ້າໄປຫໍພິພິທະພັນ ຈະມີຮູບເກົ່າແກ່ ຫຼືວ່າຮູບທີ່ໄດ້ຖ່າຍທຳ ເພື່ອໃຫ້ຄົນລຸ້ນຫຼັງໄດ້ເຫັນວ່າມີການຕໍ່ສູ້ກັນແນວໃດ ແລະ ມີການດຳລົງຊີວິດແນວໃດ, ມີຄວາມລຳບາກແບບໃດ ແລະ ຮູບພາບດັ່ງກ່າວຈະສະແດງໃຫ້ເຫັນວ່າທຸກຄົນຈະນຶກພາບເຫັນໃນຍຸກນັ້ນ ຫຼືວ່າໃນສະໄໝສົງຄາມໃນຊ່ວງນັ້ນ. ຖືວ່າອັນນີ້ກໍເປັນສິ່ງດີໆອັນໜຶ່ງ ເຮັດໃຫ້ຄົນລຸ້ນຫຼັງໄດ້ເບິ່ງຄວາມເປັນມາ ແລະ ສິ່ງສຳຄັນ. ສະນັ້ນ ເຮົາມາຮັບຟັງກັບຜູ້ຮັບຜິດຊອບຫໍພິພິທະພັນ ທີ່ເພິ່ນຈະໃຫ້ຂໍ້ມູນຂ່າວສານຕໍ່ກັບປະຫວັດຄວາມເປັນມາທີ່ໜ້າສົນໃຈຫຼາຍ. ມາຟັງກັນ. ສະບາຍດີ, ຊື່ວ່າຈັ່ງໃດເນາະ? ສະບາຍດີ, ຊື່ມອມ. ມອມ, ຢາກໃຫ້ເລົ່າປະຫວັດ ອັນນ່າ ຄວາມເປັນມາເປັນຈັ່ງໃດ ເລົ່າໃຫ້ຟັງແດ່. ໂອ້ ບັ້ນຮົບນີ້ນະ ເອີ້ນວ່າບັ້ນຮົບລຳເຊິນ 719 ຫຼືວ່າບັ້ນຮົບປົດປ່ອຍຫວຽດນາມໃຕ້ເນາະ. ແຕ່ກີ້ນະ ຫວຽດນາມເໜືອກັບຫວຽດນາມໃຕ້ນະ ແບ່ງເປັນສອງອັນນັ້ນ ສອງອັນປະເທດ ສອງອັນນະ ຫວຽດນາມເໜືອນະ ແມ່ນຫວຽດນາມດຽວນີ້ປົກຄອງ, ຫວຽດນາມໃຕ້ແມ່ນອັນອາເມລິກາປົກຄອງ. ແລ້ວບາດນີ້ເພື່ອຕີອັນປົດປ່ອຍຫວຽດນາມໃຕ້ ແລ້ວແມ່ນຫວຽດນາມເໜືອນະໄດ້ສົ່ງອັນ ຂົນສົ່ງອາວຸດຍຸດໂທປະກອນຫຍັງລົງຫວຽດນາມໃຕ້. ແຕ່ວ່າຄົນທາງຫວຽດນາມນະ ອັນທະຫານອາເມລິກາຫາຕີສະຫງັດຢູ່ອັນຢູ່ກວາງຈີນີ້ ແລະ ບໍ່ສາມາດຂົນສົ່ງໄດ້ທາງຫວຽດນະ. ສະນັ້ນທາງອັນຫວຽດນາມຈຶ່ງມາຂໍແຜ່ນດິນລາວເຮົາ ຂົນສົ່ງອັນອາວຸດຜ່ານເສັ້ນທາງເລກ 9 ມາທາງອັນດ່ານຊາຍແດນລາວບາວ ເຂົ້າມາທາງເລກ 9 ແລ້ວກະລົງທາງອັນເມືອງນອງນີ້ ທາງໂຮຈິມິນ ເພິ່ນເອີ້ນວ່າທາງໂຮຈິມິນເນາະ. ແລະ ສະນັ້ນຈຶ່ງອັນຕີປົດປ່ອຍຫວຽດນາມໃຕ້ໄດ້ ກໍຍ້ອນໃຊ້ແຜ່ນດິນລາວເຮົານີ້. ຖືວ່າທັງລາວທັງຫວຽດນາມເຮົາ ແມ່ນ ຮ່ວມກັນເນາະ ແມ່ນ ຕໍ່ສູ້ກັບທາງອັນນັ້ນ. ລາວເຮົານີ້ຊ່ອຍຫວຽດນາມເໜືອ ສ່ວນອັນອາເມລິການະແມ່ນອັນກັບຫວຽດນາມໃຕ້ ເອີ້ນວ່າທະຫານຮຸນໄຊງ່ອນ. ອໍ ຖືວ່າສູ້ກັນເນາະ. ໂດຍ ແຕ່ເຮົາໄດ້ໄຊຊະນະ ຈຶ່ງສ້າງຫໍພິພິທະພັນນີ້ເປັນທີ່ລະລຶກແມ່ນບໍ່? ແມ່ນ ແມ່ນ ຈຶ່ງສ້າງຫໍນີ້ເປັນທີ່ລະລຶກ. ໂອເຄ ຂອບໃຈ ຂອບໃຈ. ຂໍຂອບໃຈຫຼາຍແຟນຄລັບທີ່ຮັບຊົມຄລິບຈົນຈົບ. ຫວັງວ່າຄລິບນີ້ຈະເປັນຄລິບໜຶ່ງຈະໃຫ້ບົດຮຽນ ຫຼືວ່າການຮຽນຮູ້ຕໍ່ກັບປະຫວັດຄວາມເປັນມາໃນສະໄໝສົງຄາມຕໍ່ຕ້ານຈັກກະພັດອາເມລິກາ, ເຊິ່ງສອງຊາດລາວ ແລະ ຫວຽດນາມໄດ້ຮ່ວມມືກັນ ຈັບມືກັນຕໍ່ສູ້ຮ່ວມກັນຈົນໄດ້ຮັບໄຊຊະນະ ແລະ ສິ່ງສຳຄັນກໍເປັນ reflection ໜຶ່ງ ຫຼືວ່າເປັນບົດຮຽນໜຶ່ງໃຫ້ຄົນລຸ້ນຫຼັງໄດ້ເຂົ້າໃຈ ແລະ ຄວາມເປັນມາຂອງສອງຊາດ ຫຼືວ່າສອງປະເທດລາວ ແລະ ຫວຽດນາມ ແລະ ສິ່ງສຳຄັນແມ່ນໃຫ້ເຮົາມີບົດຮຽນວ່າ ການຮ່ວມມືຄວາມສາມັກຄີຈະນຳໄປສູ່ຜົນສຳເລັດ ຫຼືວ່າຄວາມທີ່ຕ້ອງການຈະໃຫ້ຄວາມສຳເລັດມາໄດ້ ກໍຕ້ອງມີຄວາມສາມັກຄີຮັກແພງກັນ.